ກຶບ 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 ສາຕາໂລ. ໂອ້ຍ ເຮັດໄປສັງບັດນີ້ຮະ? ພໍ່ຍັງບໍ່ມາບໍ່ພໍ່? ມາແລ້ວ ແນ່ ເຈົ້າພໍ່ຍິ້ມໄປເປີຍເນາະ. ໂອ້ຍ ຜົວມານີ້ນີ້ເດ້ ຍິ້ມໄດ້ຕະຫຼອດເລີຍ. ອີຫຍັງນີ້ຮະ? ສະບາຍດີ. ອີຫຍັງນີ້ຮະ? ໂອ້ ແກ້ມຄືໃຫຍ່ແທ້ເຮີ້ຍ ແກ້ມຄືໃຫຍ່ແທ້ເຮີ້ຍ. ແກ້ມໂຕນ ແກ້ມໂຕນແລ້ວບັດນີ້ຮະ. ໂດຍ ໂອ້ຍ ບໍ່ເຫັນເສື້ອດ້າຊ້ຳເນາະ. ໂດຍ ໂອ້ຍ ເຮັດຫຍັງເອີຍ ກິນເຂົ້າແລ້ວບໍ່? ເຂົ້າທ່ຽງແລ້ວບໍ່? ເອີຍ ກິນກະໜໍ່ອ້ອຍ ໜໍ່ອ້ອຍ ໂຢ ແກງໜໍ່ອ້ອຍ. ເອົາມາແຕ່ໃສເນາະ ໜໍ່ອ້ອຍບັດນີ້ຮະ? ດົງເພິ່ນເອົາລົງໃຫ້. ນີ້ ໄດ້ຍອດແລ້ວວະ ຫາກະດູກໃສ່ຄືຊິແຊບຢູ່ເນາະ ແມ່ນເນາະ. ເກັ່ງແລ້ວ. ແກງຊື່ນີ້. ໂດຍ. ໂຕ ຮ້ອນແທ້ນີ້ຮະ. ຝົນກໍບໍ່ມາເນາະ ຝົນເນາະ. ໂອ້ຍ ຢາກໃຫ້ມາແທ້ ຢ້ານ. ໂຢ ບໍ່ຢ້ານຫຍັງ ຢາກໃຫ້ມັນມາຕົກຫັ້ນແຫຼະ ມັນຮ້ອນ ອາກາດມັນຮ້ອນ. ຢ້ານລົມ ຢ້ານຝົນ. ໂຢ ເຮົາລະຢາກໃຫ້ຝົນຕົກ ແຕ່ບໍ່ຢ້ານຝົນ. ນະ ເດ້ ຝົນຕົກ ຟ້າໃໝ່ຝົນໃໝ່ ເປັນຕາຢ້ານ. ໜ້າຊິຮອດປີແລ້ວເນາະ. ໂດຍ. ຈັກເດືອນແລ້ວ? ຮອດບໍ່ 10 ເດືອນ? 7 ເດືອນ. ບໍ່ ເຮີ້ຍ ອໍ 7 ເດືອນເນາະ. ໄດ້ກິນເຂົ້າແຊບຢູ່ບໍ່ເອື້ອຍ ຊຸມື້ນີ້ກໍໄດ້? ກິນເຂົ້າກໍຕອນເຂົ້າເຊົ້າ ເຂົ້າສາຍ. ຢູ່ດີມີແຮງຢູ່ຕິ? ໂດຍ ຢູ່ດີມີແຮງ ຢູ່ດີມີແຮງເນາະ. ແຕ່ກິນເຂົ້າກິນນ້ຳແຊບຢູ່ແລ້ວເນາະ ແຕ່ມື້. ໂດຍ. ໂຢ ກັບຊີ້ນກັບປາຄືແຊບຢູ່ເນາະ ຖ້າກັບແຈ່ວກໍບໍ່ປານໃດແລ້ວເນາະ. ກັບແຈ່ວຄ່ອຍປານໃດແລ້ວເນາະ ຕຳແຈ່ວເນາະ. ສາວຕາໂລນີ້ຮະ ລຸງບໍ່ໄດ້ໂທມາຫາບໍ່ລຸງ? ເພິ່ນແຊັດມາເຊົ້ານີ້. ວ່າແນວໃດ ລາວວ່າແນວໃດ? ລາວວ່າ ຂ້ອຍຊິໃຫ້ຊ່າງມານເຂົ້າໄປຫາເດີ. ແນ່ ສົງໄສມີແນວໃຫ້ແຫຼະ ຊ່າງມານເຂົ້າມາ. ເຮີ້ຍ ໂອ້ ເຮີ້ຍໆໆ ຮູ້ເມືອຄົນແລ້ວບໍ່ບັດນີ້ຮະ? ຍັງບໍ່ທັນຮູ້ເມືອບໍ່? ຮູ້ເມືອຄົນແລ້ວບໍ່? ເມືອແລ້ວນະ. ຮູ້ເມືອແລ້ວບໍ່? ຈັກຢ້ານ. ຍັງບໍ່ຮູ້ເມືອດອກຊ່ຳນີ້ຮະ. ຈື່ແມ່ຈື່ພໍ່ໄດ໋. ຈື່ຢູ່ດອກ ຈື່ແມ່ຈື່ພໍ່. ວ້າ ເຮີ້ຍ ເຮີ້ຍ ໂອ້ ພໍ່ມາດີໃຈບໍ່? ພໍ່ມາດີໃຈບໍ່ເຮີ້ຍ? ແນ່ ໂອ້ ບໍ່ດ້າບໍ່ຢູ່ເນາະ ຊິໄດ້ຫຍອກ ບໍ່ດ້າ. ໂອ້ ມາບໍ່ຖືກມື້ ມາບໍ່ຖືກມື້ຊ້ຳ. ໂອ້ຍເນາະ ບໍ່ດ້ານີ້ ຢູ່ເສີຍ ນະ ລະມີອ້າຍເນາະ. ດື້ເດ້ ດື້ເດ້ເຮີ້ຍ ດື້ເດ້ເຮີ້ຍ ດື້ເດ້ກໍເຮີ້ຍ. ເຮີ້ຍ ດື້ ກິນແລ້ວບໍ່ເຂົ້າໂຕນ້ອຍນີ້ກໍໄດ້ ບໍ່ກິນເຂົ້າຢູ່ບໍ່? ກິນແລ້ວ. ເບິ່ງເກີບບໍ່ໄດ້ເນາະ ປາ ໂຕຄືຝາຫອຍຫັ້ນແຫຼະ ນ້ອຍກໍນ້ອຍແທ້ເກີບບໍ່ໄດ້ ບໍ່ຕ້ອງໃຫ້ມັນໃສ່ກໍໄດ້ ມັນຊິເຈັບຕີນ. ນີ້ເກີບນະ ສ່ຳກາບກະບົກ. ຕີນນ້ອຍ. ຕີນນ້ອຍ. ໂອ້ ໂອ້ຍ ສາວຂີ້ດື້ບໍ່ນີ້ຮະ? ໂດຍ. ໂອ້ຍ ສາວຂີ້ດື້ນ້ອຍບໍ່ນີ້ຮະ? ລອຍກໍລອຍທົ່ວ ຢູ່ ສ່ຳບໍ່ປີແຫຼະ ຫາເກັບກິນນຳນີ້ເນາະ ຖ້າແມ່ນມີແນວກິນກໍໄດ້. ເຮີ້ໆໆ ນີ້ ດື້ ໃສ່ພໍ່ໃສ່ຊະ. ພໍ່ເພິ່ນພາອ້າຍໄປເຊໂນ. ໄປວຽກໄປງານເນາະ. ອາກາດຮ້ອນໆໆໆ ມື້ນີ້ກໍມາຢ້ຽມເອື້ອຍເພິ່ນອີກຄັ້ງໜຶ່ງພີ່ນ້ອງເອີຍ ເພາະວ່າທາງລຸງເພິ່ນເນາະ ໃຫ້ເຮົາມາຫາ ແລ້ວກະເພິ່ນໂອນເງິນມາໃຫ້ ໂອນມາໃຫ້ເອື້ອຍວັນຕາເພິ່ນນີ້. ເອື້ອຍ ມື້ນີ້ມື່ນຕາໂຊແດດບໍ່ໄດ້ນະວ່າແສບຕາ. ໂອ້ ຄັນແດດ ແສງແດດແກ່ແລ້ວແສບຕາໂລດ. ແລ່ນເນາະ ແສບຕາເນາະ. ໂດຍ. ບໍ່ຈັກຄືກັນນະ ເຮົາບໍ່ໄດ້ອອກແດດອອກໃນ. ເອົ້າ ແນວເຮົາຢູ່ຮົ່ມຕະຫຼອດເນາະ. ໂດຍ. ຢູ່ຮົ່ມຕະຫຼອດ. ຄັນແສງແດດອອກແລ້ວແຫຼະ ທຽກຫຼັບຕາ. ແນວມັນແຫຼະ. ເອົາເງິນມາໃຫ້ເພິ່ນມື້ນີ້ພີ່ນ້ອງເອີຍ. ທັງລຸງເພິ່ນເນາະ ທັງລຸງທັງສະຫະລັດເພິ່ນຝາກເງິນມາໃຫ້ ໃຫ້ຊ່າງມານຳມາໃຫ້. ນີ້ 2 ລ້ານນີ້ ຮອດແລ້ວເດີລຸງເອີຍ. ນີ້ນັບເບິ່ງເດີນາງເອີຍ ຈັກວ່າເຕັງເອົາໄປກິນໄດ້ຈັກແສນຈັກໃດ. ນັບເບິ່ງ ນັບເບິ່ງ ຮອດຢູ່ບໍ່? 2 ລ້ານ ເພິ່ນໂອນມາໃຫ້ ພໍໄດ້ຊື້ແນວຢູ່ແນວກິນເພິ່ນວ່າ. 10 ເນາະ. ໃຫ້ແມ່ຖື ໃຫ້ແມ່ຖື ແມ່ຖືໄວ້ກ່ອນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຮອດຮຽບຮ້ອຍແລ້ວເດີລຸງເດີ. ນີ້ ຮອດຮຽບຮ້ອຍແລ້ວເອື້ອຍເນາະ ນີ້. ໄດ້ແລ້ວພໍ່ເອີຍ. ຂໍຂອບໃຈພໍ່ຫຼາຍໆ ທີ່ພໍ່ຍັງຄິດເຫັນລູກຢູ່ກໍໄດ້ ຍັງໂອນເງິນໂອນຄຳໃຫ້. ຂໍຂອບອົກຂອບໃຈພໍ່ຫຼາຍ. ຍັງເບິ່ງຍັງແຍງຢູ່ເນາະ. ພໍ່ຫຼາຍ ໂດຍ. ໃຫ້ພໍ່ຢູ່ດີມີແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສົມໃຈປາດຖະໜາເດີພໍ່ເດີ. ສາທຸ. ກະລຸງກໍຂໍໃຫ້ເພິ່ນຢູ່ດີມີແຮງຄືກັນ. ໂດຍ ໃຫ້ເປັນຮົ່ມໂພຮົ່ມໄຊ. ແນ່ໆໆ ໂອ້ ຢາກໄດ້ເງິນແລ້ວ. ອັນນີ້ເງິນເປັນທັງເງິນທັງຜູ້ໃຫຍ່ເພິ່ນເນາະ ໂອນມາໃຫ້ກະ ໂດຍ ທັງລຸງເພິ່ນໂອນມາໃຫ້ພີ່ນ້ອງ ເປັນຈຳນວນເງິນພີ່ນ້ອງ 2 ລ້ານເນາະ ມາໃຫ້ເອື້ອຍເພິ່ນ. ໂດຍ ນີ້ພີ່ນ້ອງ ເອື້ອຍເພິ່ນ ບາງຄູ່ບາງຄົນກໍຍັງບໍ່ໄດ້ຕິດຕາມວ່າ ຄືໂອນມາໃຫ້ເພິ່ນເພື່ອຫຍັງ ເພາະວ່າເພິ່ນກໍເຄີຍຊ່ວຍເຫຼືອຕັ້ງແຕ່ເນາະເອື້ອຍເນາະ ໂດຍ ຕັ້ງແຕ່ຊ່ວຍເຫຼືອຕັ້ງແຕ່ ຕັ້ງແຕ່ໃຈມາລະ. ຕັ້ງແຕ່ເອື້ອຍເພິ່ນບໍ່ມີເຮືອນ ເຮືອນຢູ່ ແຕ່ເຮືອນຢູ່ເຮືອນຫຼັງນ້ອຍໆເນາະເອື້ອຍເນາະ. ໂດຍ ມາຮອດຊຸມື້ນີ້ກໍ ຍັງຊ່ວຍເຫຼືອມາ ຍັງຊ່ວຍເຫຼືອ ຈົນຮອດມື້ນີ້ 2 ປີ 3 ປີແລ້ວພີ່ນ້ອງ. ໂດຍ ເພິ່ນໂອນມາໃຫ້ກໍໄດ້. ຮັບຜູ້ຊ່ວຍເອື້ອຍເບິດ ອັນແນວ ຫຼາຍຢ່າງຢູ່ເພິ່ນຊ່ວຍກໍໄດ້ ລືມບຸນລືມຄຸນເດີ. ພໍ່ເພິ່ນໄດ້ເອື້ອຍກະ ຍັງເຄົາລົບ ຍັງຄິດຮອດຄິດເຖິງ ຍັງເປັນຜູ້ໃຫຍ່ໃນໃຈຂອງເອື້ອຍຕະຫຼອດເນາະ. ໂດຍ ນີ້ພີ່ນ້ອງ ອັນນີ້ເງິນຄືທັງລຸງຜູ້ໃຫຍ່ໃຈດີເພິ່ນ ທັງສະຫະລັດເດີ ໂອນເງິນມາໃຫ້ທັງເອື້ອຍວັນຕາເພິ່ນ ເປັນຈຳນວນເງິນ 2 ລ້ານກີບ ພີ່ນ້ອງ ກໍເລີຍບໍ່ມານເອົາມາໃຫ້ເອື້ອຍເພິ່ນພີ່ນ້ອງ. ນີ້ ຮອດມື ຮອດມື ຮອດຕີນ ຮອດມືຮອດຊານເພິ່ນແລ້ວພີ່ນ້ອງ. ນີ້ ນີ້ ໂດຍ ຮອດແລ້ວ ໃຫ້ສາວຕານ້ອຍບໍ່ນີ້? ສາວຕາໂລບໍ່? ນີ້ຮອດຮຽບຮ້ອຍແລ້ວ ໂດຍ ກໍຂໍໃຫ້ເພິ່ນຢູ່ດີມີແຮງດ້ວຍເນາະ. ໂດຍ ປາສະຈາກໂລກໄພໄຂ້ເຈັບຕ່າງໆ ແຫຼະເພິ່ນກໍໄດ້. ໂລກໄພໄຂ້ເຈັບກໍຢ່າມາໃກ້ມາຕິດເດີພໍ່ເດີ. ພໍ່ຢູ່ດີມີແຮງ ສາທຸ ປາດຖະໜາສິ່ງໃດຂໍໃຫ້ໄດ້ສົມໃຈປາດຖະໜາ. ນີ້ ລູກກໍບໍ່ມີຫຍັງຕອບແທນໃຫ້ລູກ ກໍມີແຕ່ຄຳອວຍພອນອວຍໄຊ ໃຫ້ພໍ່ຢູ່ດີມີແຮງນີ້ແຫຼະ. ໃຫ້ພໍ່ສຸຂະພາບແຂງແຮງ ໃຫ້ພໍ່ໝັ້ນພໍ່ຍືນ. ພໍ່ໝັ້ນພໍ່ຍືນ ຂໍໃຫ້ເປັນຮົ່ມໂພຮົ່ມໄຊຂອງລູກຂອງຫຼານຕະຫຼອດເນາະ. ໂດຍ ນ້ອງນາງຄືກັນເນາະ ນ້ອງນາງເນາະ. ຂໍໃຫ້ພໍ່ຢູ່ດີມີແຮງ ສຸຂະພາບແຂງແຮງເດີ ຂໍໃຫ້ພໍ່ເງິນ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ຫາເງິນມາໃຫ້ໄດ້ຄຳມະນີໂຊກ ຂໍໃຫ້ພໍ່ຢູ່ດີມີແຮງ ສຸຂະພາບແຂງແຮງ ບຳລຸງເຕັງຫຼາຍໆເດີ. ສາທຸ. ທາງບ່າວມານກໍຂອບໃຈເພິ່ນຄືກັນ ເພິ່ນກໍໂອນມາໃຫ້ບ່າວມານຄົນລະເຄິ່ງ ຄົນລະເຄິ່ງ. ຂອບມຸກຂອບຄຸນລຸງເດີ ຂໍໃຫ້ຢູ່ດີມີແຮງ ຮັກສາສຸຂະພາບເນາະ. ເພິ່ນກໍອາຍຸກໍ 60 ປາຍແລ້ວເດ້ ແຕ່ເພິ່ນກໍຍັງເຫັນຄວາມສຳຄັນຂອງລູກຂອງຫຼານ ເພິ່ນກໍຍັງເອັນດູສົງສານຢູ່ ເພິ່ນກໍຍັງຝາກເງິນມາໃຫ້ ທັງຊ່າງມານ ແລະກະທັງເອື້ອຍເພິ່ນເນາະ. ກະ ໂດຍ ມື້ນີ້ກະຮອດມືຮອດເພິ່ນຮຽບຮ້ອຍແລ້ວ ເງິນກໍຂອບບຸນຂອບຄຸນທາງລຸງເພິ່ນ. ບໍ່ວ່າຈະເປັນໂລກຮ້າຍຕ່າງໆ ຂໍໃຫ້ສຸຂະພາບແຂງແຮງເນາະ ວ່າແລ້ວກໍໄດ້. ໂອ້ ນະ ຍັງນ້ອຍນະ ໂອ້ ຢາກຫຍັງເດ້ ຢາກຫຍັງນະຮະ. ໂອ້ຍ ນະ ສາວນ້ອຍເນາະ. ນີ້ ໂອເຄເອື້ອຍເນາະ ເຮົາກໍຊິເມືອແລ້ວ ເຮົາກໍຊິພາອອກນາກ່ອນບາດນີ້ຮະ. ໂດຍ. ພາອອກມາ ຫາກໍມາແຕ່ເຊໂນເດ້ນີ້. ລົງເອົາເງິນຫວ່າງຊ່ວງທ່ຽງນີ້ ເຮົາລົງກໍໄດ້. ໂດຍ. ຕອນນີ້ກໍຈັກໂມງແລ້ວ 3 ໂມງແລ້ວບໍ່ 2-3 ໂມງແລ້ວເນາະ. ໂດຍ. ກໍຊິເດີນທາງກັບແລ້ວ ເຮົາກໍຊິເມືອນີ້ກໍອອກນາຕໍ່ລະ. ໂດຍ ຂໍໃຫ້ນະບ່າວເປັນຮົ່ມໂພໃຫ້ເອື້ອຍນ້ອງຕໍ່ໄປເດີບ່າວເດີ ສຸຂະພາບແຂງແຮງ. ສາທຸ ມາຢ້ຽມມາຄອຍເອື້ອຍກໍສາທຸນະບ່າວເອີຍ. ຂໍໃຫ້ເຈົ້າຢູ່ດີມີແຮງ ສຸຂະພາບແຂງແຮງຫຼາຍໆເດີນະບ່າວເດີ. ກໍຢູ່ດີມີແຮງ ຂໍໃຫ້ຢູ່ດີມີແຮງ ກໍມີຄວາມສຸກແລ້ວເຮົາກໍ ໂອເຄເນາະ ທາງເອື້ອຍວັນຕາ ແລ້ວກໍນ້ອງນາງເດີ ກັບແລ້ວບັດນີ້ຮະ. ໂດຍ ດຽວມື້ໜ້າມື້ໃນຊິມາຢ້ຽມໃໝ່. ໂດຍ ສະບາຍດີ ກັບເລີຍເນາະ. ໂດຍ ໄປແລ້ວ ໄປແລ້ວພີ່ນ້ອງ. ໂອເຄພີ່ນ້ອງ ໄປແລ້ວພີ່ນ້ອງ ເດີນທາງກັບກ່ອນ. ມື້ນີ້ກະມີວຽກຫຼາຍທາງຢູ່ມື້ນີ້ກໍໄດ້ ເດີນທາງກັບ ມາຢ້ຽມທາງເອື້ອຍເພິ່ນ ເອົາເງິນມາໃຫ້ເອື້ອຍເພິ່ນ ແລ້ວກະທາງລຸງເພິ່ນໂອນມາໃຫ້ພີ່ນ້ອງ ກະຮອດມືຮອດເພິ່ນລຽບຮ້ອຍແລ້ວ ກະເດີນທາງກັບເດີ ເມືອແລ້ວເດີບັດນີ້ຮະ. ໄປແລ້ວ ໄປແລ້ວ ໄປແລ້ວພີ່ນ້ອງເອີຍ ກັບກ່ອນບັດນີ້ຮະ. ອາກາດຮ້ອນໆ.